ທ່ານນາຍົກລັດຖະມົນຕີຮ່ວມພິທີເປີດນຳໃຊ້ເສັ້ນທາງເບຕົງແບບມີສ່ວນຮ່ວມບ້ານໂພນໄຊ ນະຄອນປາກເຊ, ລວມມູນຄ່າກໍ່ສ້າງ 10 ຕື້ກີບ. ພິທີເປີດນຳໃຊ້ເສັ້ນທາງເບຕົງແບບມີສ່ວນຮ່ວມ ບ້ານໂພນໄຊ ນະຄອນປາກເຊ ແຂວງຈຳປາສັກ ມີຂຶ້ນໃນວັນທີ 29 ສິງຫາ 2025 ໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມພັນລະຍາ. ໃນພິທີ ທ່ານ ສຸພາບ ທຳມະຮັກສາ ເລຂາພັກນະຄອນປາກເຊ ໄດ້ລາຍງານກ່ຽວກັບການກໍ່ສ້າງ, ປັບປຸງ, ຍົກລະດັບເສັ້ນທາງບ້ານໂພນໄຊ ຈາກເສັ້ນທາງປູຢາງມາເປັນເສັ້ນທາງເບຕົງ ໃນຮູບແບບສົມທົບທຶນລະຫວ່າງພາກລັດ, ສັງຄົມ ແລະ ປະຊາຊົນມີສ່ວນຮ່ວມ, ມີມູນຄ່າກໍ່ສ້າງທັງໝົດ 10 ຕື້ກີບ. ສຳລັບລາຍລະອຽດໃນການກໍ່ສ້າງເສັ້ນທາງມີຄື: ເສັ້ນທາງເລກທີ 24 ແຕ່ໂຮງແຮມດາວວຽງ ຫາເສັ້ນທາງສີ່ແຍກຮ້ານແຄນອນ, ເສັ້ນທາງມີຄວາມຍາວ 320 ແມັດ, ກວ້າງ 12 ແມັດ, ມີຄວາມໜາ 23 ຊັງຕີແມັດ, ມີຮ່ອງລະບາຍນ້ຳ, ລະບົບທໍ່ແບບໂຕຢູ ແລະ ທາງຄົນຍ່າງກວ້າງເບື້ອງລະ 1.5 ແມັດ. ເສັ້ນທາງເລກທີ 46 ແຕ່ສີ່ແຍກໂພນບົກ ຫາຫຼັງໂຮງຮຽນ ມສ ໂພນໄຊ, ເສັ້ນທາງມີຄວາມຍາວ 420 ແມັດ, ກວ້າງ 9 ແມັດ, ຄວາມໜາ 23 ຊັງຕີແມັດ, ມີຮ່ອງລະບາຍນ້ຳລະບົບທໍ່ແບບໂຕຢູ ແລະ ທາງຄົນຍ່າງກວ້າງເບື້ອງລະ 1.5 ແມັດ. ໂອກາດນີ້ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມການນຳແຕ່ລະຂັ້ນ ແລະ ແຂກທີ່ເຂົ້າຮ່ວມໄດ້ຂຶ້ນຕັດແຖບຜ້າ ແລະ ລັ່ນຄ້ອງເກົ້າບາດ ເພື່ອເປັນນິມິດໝາຍທີ່ດີໃຫ້ແກ່ການເປີດນຳໃຊ້ເສັ້ນທາງເບຕົງແບບມີສ່ວນຮ່ວມບ້ານໂພນໄຊຢ່າງເປັນທາງການ. ຈາກນັ້ນກໍໄດ້ຮ່ວມຊົມຕະຫຼາດວາງສະແດງສິນຄ້າ ຜະລິດຕະພັນໂອດອບຂອງແຕ່ລະພາກສ່ວນນຳມາວາງສະແດງ. ໃນພິທີຍັງໄດ້ມີການມອບຮັບທຶນປະກອບສ່ວນເຂົ້າໃນການກໍ່ສ້າງເສັ້ນທາງດັ່ງກ່າວຄື ທະນາຄານພັດທະນາລາວ ຈຳນວນ 7 ຕື້ກີບ, ອົງການປົກຄອງແຂວງ ຈຳນວນ 1.5 ຕື້ກີບ, ອົງການປົກຄອງນະຄອນປາກເຊ, ປະຊາຊົນບ້ານໂພນໄຊ ແລະ ເກົ້າບ້ານເທດສະບານ ຈຳນວນ 1.5 ຕື້ກີບ. ຂ່າວ, ພາບ, ຈັນທະວີສັກ.